ມື້ນີ້ມາພົບກັບຄົວບ້ານເດັ່ນ GDS Auto. ມື້ນີ້ມີເມນູ ສ່ຽວເຕີເພິ່ນເອົາມາຝາກ ເຮັດໜັງໃຫ້ກູກິນແດ່ ເພິ່ນວ່າເດ້. ໂອ້ ຊິເຮັດຫຍັງກິນ? ຄິດເຫັນອາຫານບ້ານນາ ເພິ່ນວ່າ ຊິເຮັດອໍລາມໜັງໃຫ້ກິນ. ສຳລັບເຄື່ອງປຸງກໍຊິມີຫຍັງ ບັກເຜັດ ບັກບົ່ວ ບັກກຽມ ແລ້ວກໍເຮົາກໍກຽມມາແລ້ວນີ້ ມະເຂືອ ເຫັດຫູໜູ ກັບຜັກນີ້ເນາະ. ດຽວມາຮັບຊົມນຳກັນເລີຍ. ໂອ້ ດຽວຫາຜູ້ຊ່ວຍເຊຟກ່ອນ. ໂຕະ ມາເຮັດຊ່ວຍແດ່. ເນາະ ຕັ້ງໝໍ້ຄັກ ຕຳ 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 ຕຳ. ໂອ້ຍ ອອກແຮງອີກແລ້ວມື້ນີ້ນະ. ເອົາໃສ່ ໃສ່ ກຽມແດ່. ບົວບັກກຽມນີ້ເຮົາຂົ້ວຄັກແນ່ເດ້. ໂອ້ ຕຳນີ້ຫອມຢູ່ເດ້ນີ້ເດ້ ເນາະ. ໂອ້ ເອົາອັນແປ້ງນົວມາໃສ່ນີ້ ເກືອມາໃສ່ນີ້. ໃສ່ດິກເລີຍ ໄປນຳໜ້ອຍໜຶ່ງ. ໃສ່ພໍແລ້ວນະ. ໜັງມັນອ່ອນ. ເອົາ ໂອ້ ຕຳແຫຼກຫຼາຍ ຈັກໜ້ອຍມັນຊິເປັນອັນ ປົ່ນ ມັນຊິເປັນປົ່ນເລີຍເດ້ ຕຳແຫຼກຫຼາຍ. ໂອ້ ໜັງຄວາຍວະນີ້ນະ ໜັງຄວາຍ. ໂອ້ ໜັງຄວາຍໄວ້ຕອນບັກໃຫຍ່ໄວ້ນີ້ນະ ຄັກໆໆ. ເຄື່ອງແກງເອົາລົງເລີຍ ເອົາລົງເລີຍ. ອ່ອນດີໆ. ໂອ້ ໜັງນີ້ຊອຍຄັກເລີຍ. ມະເຂືອລົງ ລົງເລີຍ ມະເຂືອ ຫົວສີໄຄ ຕົ້ມລົງກັນເລີຍ. ນີ້ກໍຕົ້ມເລີຍບໍ? ເຫັດຫູໜູນີ້ ໃສ່ເລີຍ ໃສ່ເລີຍ ມັນບໍ່ເປື່ອຍນັ້ນ. ເພິ່ນກໍຟ້າວແດ່ ໄດ້ຫິວເຂົ້າ ຄ່ຳແລ້ວເດ້ ກິນເຂົ້າເດິກຢ້ານຕຸ້ຍ ເພິ່ນວ່າ. ມະເຂືອເຮົາມາຕຳບໍ່ໂຕະ? ເອົາ ໂອ້ຍ ຄວາມໝໍ້ ຄວາມໝໍ້. ຢູ່ບ້ານໄຮ່ບ້ານນາເຮົາ ມີຫຍັງກໍກິນໄປພີ່ນ້ອງເອີຍ. ມີນ້ຳຫ້ວຍນ້ຳສວນເກັບໃສ່ໂລດ. ເຮັດອາຫານນີ້ບໍ່ມີຜິດມີຖືກ ເຮັດແນວໃດແຊບເຮັດໂລດເດີ. ປາແດກໃສ່ໄດ້ບໍ່? ມັນຈັ່ງແຊບເດ້ ຫອມເດ້ ປາແດກໃສ່. ເອົາມານຳນີ້ ປາແດກນີ້ກໍເຮັດເອງເດ້ນີ້ ເຮັດຢູ່ຕະຫຼາດ. ນົວເຈົ້ານີ້ນະ ໃສ່ແປ້ງນົວຫຼາຍບໍ່ຈັກ ໃສ່ໜ້ອຍໜຶ່ງພໍຫອມໆ. ເອົາ ໃສ່ໜ້ອຍໜຶ່ງພໍມັນຫອມເດີ. ອັນນີ້ເຮົາອ້ອມໃສ່ໝາກແຄນນຳເດ້ນີ້ ໝາກແຄນທາງເໜືອ. ໃສ່ຜັກລົງໄປບາດນີ້ ຜັກຂ້າງຮົ້ວ ປູກເອງເນາະຜັກນີ້. ໂອ້ ນີ້ແຫຼະ ຄົວບ້ານເດັ່ນບໍ່ມີຫຍັງດອກ ກິນອາຫານບ້ານໆ. ໂອ້ ສຸກແລ້ວເດ້ນີ້. ໂອ້ ຫອມແທ້. ມາ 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 ຊິມກ່ອນ ເອົາຖ້ວຍມາ. ໂອ້ ເອົາກຽມຖ້ວຍມາໃຫ້ເລີຍເດ້ນີ້ເດ້. ໂອ້ ມັນຕ້ອງຊິມໃສ່ຖ້ວຍເລີຍ. ຊິມກ່ອນ. ໂອ້ ກິນຮ້ອນໆນີ້ ອາກາດໜາວໆນີ້ແຊບເດ້ນີ້ເນາະ. ສຸດຍອດແລ້ວ ແທ້ນີ້. ເອົາ ຊິມ ຊິມ ຊິມ. ໄປ ເອົາ ເບິ່ງ ເບິ່ງ ຊິມເບິ່ງ. ຂອບໃຈເດີ ຂອບໃຈ ຂອບໃຈສ່ຽວ ເອົາມາຕ້ອນ ໂອ້ ຕ້ອນມາຝາກ. ເອົາ ກິນເລີຍ ບໍ່ຮັບເປົ້ານີ້ ມັນຈະໂປກປາກວະ. ຫອມເດືອດເດ້ ເດີພີ່ນ້ອງເດີ. ໜັງອ່ອນໆ ໜັງຄວາຍ. ທ່ານໃດຕ້ອງການຊື້ຂາຍລົດມືສອງ ສາມາດຕິດຕໍ່ກັບທີມງານ TDS Auto ຂອງພວກເຮົາໄດ້. ຂໍຂອບໃຈ.